ສະບາຍດີ, ດຽວມື້ນີ້ເຮົາຈະມາພາທ່ານຜູ້ຊົມໄປຮຽນກ່ຽວກັບການສ້າງຊ່ອງຢູທູບໃນປີ 2022 ເນາະ. ເຊິ່ງວ່າຢູທູບມັນຈະມີກົດມີຫຼັກເກນຕົວໃດແດ່ທີ່ກຳນົດເກີດມາໃນປີ 2022 ນີ້. ເຊິ່ງວ່າທີ່ສຳຄັນແລກໆກໍຄືໃນປີ 2022 ນີ້ ປະເທດລາວເຮົາກໍສາມາດສ້າງລາຍໄດ້ໃນຢູທູບໄດ້ເປັນທີ່ຮຽບຮ້ອຍແລ້ວ. ເຊິ່ງກ່ອນທີ່ເຮົາຈະໄປສ້າງຊ່ອງຢູທູບນັ້ນ, ເຮົາກໍຈະພາທ່ານຜູ້ຊົມໄປສ້າງຈີເມວໃນການລັອກອິນເຂົ້າໃນຢູທູບເນາະ. ເຊິ່ງເລີ່ມຕົ້ນເຮົາກໍເຂົ້າໄປທີ່ກູເກີນໂຄຣມກ່ອນເລີຍ. ເມື່ອເຮົາເຂົ້າໄປທີ່ໜ້າກູເກີນໂຄຣມ ແລ້ວກໍໃຫ້ເຮົາພິມອັນເປັນ youtube.com ເນາະ, ເຊິ່ງວ່າເຮົາຈະເຂົ້າໄປທີ່ໜ້າແລກ ຫຼືວ່າໜ້າຫຼັກຂອງຢູທູບເລີຍເນາະ. ພິມໄປເລີຍ youtube.com youtube.com ພວກເຮົາຈະເຂົ້າໄປທີ່ຫຼັງບ້ານຂອງຢູທູບເລີຍ. ຈາກນັ້ນກໍກົດເອັນເຕີໄປ. ເມື່ອເຂົ້າໄປໃນໜ້າຂອງຢູທູບເນາະ, ເຮົາສັງເກດເຫັນໃນປຸ່ມທາງເບື້ອງຂວາເນາະ ຈະເຫັນຄຳວ່າເຊັກອິນ, ເຊິ່ງວ່າໂຕນີ້ເຮົາຍັງບໍ່ໄດ້ມີຊ່ອງຫຍັງເນາະ, ເຮົາຍັງບໍ່ໄດ້ມີຈີເມວຫຍັງ. ເຊິ່ງໃຫ້ເຮົາກົດໄປທີ່ຕົງນີ້ເລີຍເນາະ, ເພາະວ່າເມື່ອເຂົ້າໄປທີ່ໜ້າຕົງນີ້ ໃຫ້ເຮົາ ຖ້າຜູ້ໃດບໍ່ມີປ່ຽນພາສາ ຫຼືວ່າມີປ່ຽນພາສາ, ຖ້າວ່າຢູ່ໃນຄອມພິວເຕີມັນຈະມີໃຫ້ເຮົາປ່ຽນພາສາແລ້ວເນາະ, ໃຫ້ເຮົາໄປຊອກເປັນພາສາລາວເນາະ, ໃຫ້ຕິກເປັນພາສາລາວ ເພາະມັນຈະງ່າຍໃນການເວລາທີ່ເຮົາສ້າງຊ່ອງເນາະ, ສຳລັບຄົນທີ່ອ່ານພາສາອັງກິດຫຍັງບໍ່ໄດ້. ເຊິ່ງໂຕນີ້ເຮົາກໍເຂົ້າໄປໂຕນີ້ເນາະ, ໃສ່ບັນຊີອື່ນ. ຖ້າວ່າຄອມຄົນໃດເນາະທີ່ເຂົ້າໄປແລ້ວເຫັນໜ້າຫຼັກເປັນແບບນີ້ນະ, ໃຫ້ເຮົາເຂົ້າໄປນີ້ເລີຍ. ຖ້າວ່າເຮົາມີອີເມວແລ້ວ ມີຫຍັງແລ້ວ ໃຫ້ເຮົາໃສ່ຕົງນີ້ເລີຍ. ຖ້າເຮົາຍັງບໍ່ໄດ້ມີຈີເມວ ເຮົາເຂົ້າມາສ້າງໃໝ່, ໃຫ້ເຮົາເຂົ້າໄປທີ່ບ່ອນນີ້ເລີຍ, ບ່ອນທີ່ສ້າງບັນຊີ, ແລ້ວກໍເຂົ້າໄປທີ່ສຳລັບຂອງຂ້ອຍເອງ. ເມື່ອເຂົ້າໄປນີ້ ມັນຈະອອກເປັນໜ້າຫຼັກແບບນີ້ເນາະ, ໃຫ້ເຮົາໃສ່ຊື່ເຮົາເອງ. ດຽວເຮົາຈະໃສ່ຊື່ເປັນໄຊມອນ ໄຊມອນ ONE ເນາະ. ເຊິ່ງຈີເມວ ຖ້າເຮົາມີຈີເມວກໍໃສ່ແບບນີ້, ຖ້າບໍ່ມີໃຫ້ເຮົາກົດໄປທີ່ຕົງນີ້ ສ້າງທີ່ຢູ່ອີເມວໃໝ່ແທນ, ຕິກເປັນຕົວນີ້. ຈາກນັ້ນເຮົາກໍສ້າງອີເມວຂຶ້ນມາແທນເນາະ, ດຽວເຮົາຈະພິມເປັນສະກາຍ ສະກາຍແຊນແນວເນາະ. ດຽວເຮົາຈະພິມເປັນສະກາຍ ພິມແນວໃດກໍໄດ້ເນາະ ທີ່ເປັນອີເມວ ຫຼືວ່າພິມເປັນຊື່ເຮົາ, ດຽວເຮົາຈະພິມເປັນຊື່ເຮົາເອງເລີຍເນາະ, ເປັນຊາຍ ເປັນໄຊມອນ ONE PMS. ຫຼັງຈາກນັ້ນເຮົາພິມແບບນີ້ແລ້ວ ເຮົາຈະໃສ່ຕົວເລກໄປສອງສາມຕົວເນາະ, 19. ຈາກນັ້ນເຮົາກໍໄປສ້າງລະຫັດຜ່ານ, ລະຫັດຜ່ານໃສ່ແບບໃດກໍໄດ້ເນາະ ໃຫ້ມັນຄົບແປດໂຕ. ເພາະມັນຈະມີຢືນຢັນຢູ່ສອງໂຕ ໃຫ້ເປັນຕົວເລກຕົວເກົ່າເນາະ. ເມື່ອພິມເສັດແລ້ວໃຫ້ເຮົາກົດໄປທີ່ໄປຕໍ່. ເມື່ອເຂົ້າໄປນີ້ມັນຈະໃຫ້ເຮົາໃສ່ເບີໂທລະສັບເນາະ, ຈາກນັ້ນເຮົາກໍໃສ່ເບີໂທລະສັບໄປເລີຍ. ໃສ່ເບີໂທລະສັບ ແລ້ວກໍໃສ່ວັນເດືອນປີເກີດ. ດຽວເຮົາຈະໃສ່ເດືອນ ສ່ວນເພດໃສ່ ຖ້າເປັນຜູ້ຍິງກໍເພດຍິງ, ຖ້າເປັນຜູ້ຊາຍກໍໃສ່ເພດຊາຍ ຫຼືວ່າຈະບໍ່ໃສ່ກໍໄດ້ຕົວນີ້. ຈາກນັ້ນກໍກົດຕໍ່ໄປ. ເມື່ອຕໍ່ໄປມັນກໍຈະອອກເປັນໜ້າແບບນີ້, ໃຫ້ເຮົາເລື່ອນໆໄປທີ່ໜ້າສຸດທ້າຍ ແລ້ວກໍໃຫ້ຄລິກຄຳວ່າຂ້ອຍເຫັນດີ. ໂຕ ວນີ້ກໍຈະເປັນເຮົາສ້າງ Gmail ເປັນທີ່ຮຽບຮ້ອຍແລ້ວເນາະ. ຈາກນັ້ນໃຫ້ເຮົາເຂົ້າໄປທີ່ຕົງນີ້ເລີຍເນາະ ກົດໄປບ້ານເລີຍ ແລ້ວກໍ YouTube Studio ໃຫ້ກົດໄປທີ່ YouTube Studio ເລີຍ. ເຊິ່ງວ່າຊື່ຕົວນີ້ຈະເປັນຊື່ຂອງຊ່ອງເຮົາ. ຖ້າເຮົາຈະປ່ຽນສ້າງຊື່ໃໝ່ກໍໄດ້ ຫຼືວ່າບໍ່ປ່ຽນກໍໄດ້. ຖ້າວ່າເຮົາກຽມພ້ອມຮູບໄວ້ເພື່ອຈະໃສ່ຕົວນີ້ ເຮົາກໍສາມາດອັບໂຫຼດຮູບໄດ້ເລີຍ. ເຊິ່ງວ່າຕົວນີ້ມັນຈະເດ້ງເຂົ້າໄປທີ່ໃນຮູບພາບຂອງເຮົາເນາະ. ເຊິ່ງວ່າຖ້າເຮົາມີຮູບຫຍັງ ເຮົາກໍມາໃສ່ໄດ້ເລີຍ. ຖ້າເຮົາບໍ່ມີ ເຮົາກໍຟ້າວໃສ່ກໍໄດ້. ເຊິ່ງວ່າຕົວນີ້ແອດຈະບໍ່ໃສ່ເນາະ. ເຊິ່ງວ່າຕອນນີ້ມັນກໍຈະເປັນຊື່ແບບນີ້ແລ້ວເນາະ Simon One. ຈາກນັ້ນເຮົາກໍກົດໄປທີ່ສ້າງຊ່ອງ ສ້າງຊ່ອງ. ຕອນນີ້ເຮົາກໍແຄ່ລໍນີ້. ຈາກນັ້ນມັນກໍຈະເຂົ້າໄປທີ່ໜ້າຂອງ YouTube Studio ເລີຍເນາະ. ຈາກນີ້ມັນຈະມີຄຳເວົ້າວ່າ ຍິນດີຕ້ອນຮັບສູ່ YouTube Studio. ຈາກນັ້ນໃຫ້ເຮົາກົດສືບຕໍ່ ມັນຈະຂຶ້ນໜ້າແບບນີ້ເລີຍເນາະ. ເຊິ່ງວ່າ YouTube ເຮົາຈະຍັງບໍ່ມີຄົນຕິດຕາມເນາະ. ເຊິ່ງວ່າສະຫຼຸບມັນຈະເບິ່ງເປັນແບບນີ້ເລີຍ. ຈາກນັ້ນໃຫ້ເຮົາເຂົ້າໄປທີ່ການຕັ້ງຄ່າ ກົດໄປທີ່ການຕັ້ງຄ່າ. ຈາກນັ້ນສະກຸນເງິນ ເຮົາຈະໃຊ້ເປັນສະກຸນເງິນໂດລາເນາະ. ຈາກນັ້ນເຮົາກໍຄລິກໄປທີ່ຊ່ອງ ທີສອງ ແລ້ວກໍຂໍ້ມູນພື້ນຖານ ດຽວເຮົາຈະເລືອກປະເທດກ່ອນ. ເຊິ່ງວ່າປະເທດໃຫ້ເຮົາເລືອກເປັນປະເທດລາວ ຊອກປະເທດລາວ. ນີ້ເຫັນແລ້ວ ໃຫ້ເຮົາຕິກເປັນປະເທດລາວ. ຈາກນັ້ນກໍຄລິກໄປທີ່ ໂຕທີສາມເນາະ ການຮັບສິດທິໃນການໃຊ້ຄຸນສົມບັດ. ໂຕນີ້ໃຫ້ເຮົາໄປທີ່ໂຕທີສອງ ຄຸນສົມບັດຂັ້ນກາງ. ໂຕນີ້ໃຫ້ເຮົາຢັ້ງຢືນເບີໂທລະສັບ ໃຫ້ເຮົາຕິກເຂົ້າໄປຢັ້ງຢືນເບີໂທລະສັບເລີຍ. ຈາກນັ້ນໃຫ້ເຮົາຕິກໂຕສົ່ງລະຫັດການຢືນຢັນໃຫ້ຂ້ອຍທາງຂໍ້ຄວາມ. ເລືອກປະເທດໃຫ້ໃສ່ປະເທດລາວ. ເບີໂທ ໃຫ້ເຮົາໃສ່ເບີໂທທີ່ເຮົາຕັ້ງອີເມວເມື່ອກີ້. ຈາກນັ້ນໃຫ້ເຮົາໃສ່ເບີໂທເນາະ ດຽວເຮົາກໍໃສ່ສອງ ສອງ ຈາກນັ້ນກໍໃສ່ຄຳວ່າຂໍລະຫັດ. ຈາກນັ້ນເຮົາກໍໃສ່ລະຫັດທີ່ເຂົາສົ່ງມາທາງໂທລະສັບເນາະ ຫົກຕົວເລກ. ເມື່ອໃສ່ແລ້ວກໍໃຫ້ກົດສົ່ງຂໍ້ມູນເລີຍ. ເມື່ອສົ່ງແລ້ວມັນກໍຈະຂຽນຄຳວ່າຢືນຢັນເບີໂທລະສັບແລ້ວ. ເມື່ອຢືນຢັນແລ້ວໃຫ້ເຮົາກັບໄປທີ່ໜ້າແລກຂອງທີ່ເຮົາເຂົ້າໄປເນາະ. ຈາກນັ້ນມັນກໍຈະຂຶ້ນເປັນເປີດນຳໃຊ້ແລ້ວ. ສ່ວນຂໍ້ທີສາມ ຄຸນສົມບັດຂັ້ນສູງ ໂຕນີ້ເຮົາຈະຍັງບໍ່ສາມາດໃຊ້ງານໄດ້ເນາະ. ໂຕນີ້ຕ້ອງໄດ້ລໍໃຫ້ມີຜູ້ຕິດຕາມໃນຊ່ອງຂອງເຮົາ 1000 ຊັບຂຶ້ນໄປ ແລ້ວກໍມີຍອດວິວໃນການເບິ່ງ 4000 ຊົ່ວໂມງເນາະ. ເຊິ່ງວ່າ ຫຼືວ່າຈະເຂົ້າໄປເບິ່ງໂຕນີ້ກໍໄດ້ ຄຸນສົມບັດໃນການເຂົ້າເຖິງ. ນີ້ ເພາະວ່າໂຕນີ້ເຮົາຕ້ອງໄດ້ລໍກ່ອນ ຕ້ອງໄດ້ລໍໃຫ້ຊ່ອງເຮົາຜ່ານກົດຈຶ່ງສາມາດເຮັດໄດ້. ຈາກນັ້ນເຮົາກໍເສັດແບບນີ້ແລ້ວກໍໃຫ້ເຮົາກົດບັນທຶກ ຫຼືວ່າຈະເຂົ້າໄປເບິ່ງໂຕທີສອງກໍໄດ້. ສ່ວນໂຕທີສອງແມ່ນຈະອະທິບາຍໃຫ້ ກໍຄືວ່າ ໂຕທີໜຶ່ງຈະແມ່ນຊ່ອງທີ່ເຮົາສ້າງມາສຳລັບເດັກນ້ອຍທີ່ມີອາຍຸ 13 ປີລົງໄປ, ບໍ່ວ່າຈະເປັນຄລິບເດັກນ້ອຍທີ່ສ້າງຄວາມຕື່ນເຕັ້ນ ສ້າງຫຍັງກ່ຽວກັບຄລິບເດັກນ້ອຍ. ສ່ວນໂຕທີສອງຈະເປັນຄລິບທີ່ເຮົາສ້າງຂຶ້ນມາສຳລັບຜູ້ໃຫຍ່. ເຊິ່ງວ່າຄລິບເດັກນ້ອຍກັບຄລິບຜູ້ໃຫຍ່ມີຄວາມແຕກຕ່າງກັນແນວໃດ? ກໍຄື ຄວາມແຕກຕ່າງຂອງຊ່ອງທີ່ເຮົາສ້າງຂຶ້ນມາສຳລັບເດັກນ້ອຍ ແ ແມ່ນເຮົາຈະມີລາຍໄດ້ທີ່ນ້ອຍ ຊ່ອງທີ່ເຮົາສາມາດເປີດສ້າງລາຍໄດ້ ມັນຈະມີໂຄສະນາ ຫຼືວ່າມີຫຍັງທີ່ເຂົ້າມາ ມັນຈະເຮັດໃຫ້ຄ່າໂຄສະນາເຮົາມີນ້ອຍ ມີລາຍຮັບທີ່ນ້ອຍເກີນໄປ. ສ່ວນຊ່ອງສຳລັບຜູ້ໃຫຍ່ຈະມີໂຄສະນາເຂົ້າມາຫຼາຍ ແລ້ວກໍເຮັດໃຫ້ຊ່ອງຂອງເຮົາສາມາດສ້າງລາຍໄດ້ໄດ້ຫຼາຍກວ່າຊ່ອງທີ່ເປັນຊ່ອງຂອງເດັກນ້ອຍ. ເຊິ່ງຖ້າເຮົາຈະເລືອກຊ່ອງຜູ້ໃຫຍ່ ບາງຄັ້ງທີ່ເຮົາສ້າງຄລິບສ້າງຫຍັງ ມັນຈະດັນໄປຖືກຂອງເດັກນ້ອຍຫັ້ນນະ ແບບສ້າງຄວາມຮູ້ໃຫ້ກັບເດັກນ້ອຍ ຕອນນັ້ນ YouTube ຈະມີການປິດກັ້ນ ຫຼືວ່າມີການຕິດ ຕອນນັ້ນຊ່ອງຂອງເຮົາເນາະ ມັນຈະສົ່ງຜົນຕໍ່ການສ້າງລາຍໄດ້ໃຫ້ກັບຊ່ອງເຮົາ. ເຊິ່ງວ່າຂັ້ນຕອນໂຕນີ້ໃຫ້ເຮົາເລືອກເປັນ ຈະເລືອກເປັນສຳລັບຊ່ອງ ເພາະບໍ່ຕ້ອງຕັ້ງຊ່ອງນີ້ວ່າບໍ່ໄດ້ສ້າງສຳລັບເດັກນ້ອຍກໍໄດ້ ຫຼືວ່າຈະເຂົ້າໄປທີ່ໂຕທີສາມກໍໄດ້. ເພາະວ່າເມື່ອເຮົາບໍ່ແນ່ໃຈ ເວລາທີ່ເຮົາລົງຄລິບໄປ ບາງທີຄລິບມັນຈະມີເດັກນ້ອຍເຂົ້າມາວິວຫຍັງ ເຊິ່ງວ່າຕອນນັ້ນ YouTube ເຂົາຈະຈັດເປັນຊ່ອງຂອງເດັກນ້ອຍ. ເຊິ່ງວ່າຕອນນີ້ໃຫ້ເຮົາໃສ່ເປັນ ຂ້ອຍຕ້ອງການກວດສອບຄຳນີ້ທຸກວິດີໂອທີ່ເຮົາໂພສລົງ. ຈາກນັ້ນໃຫ້ເຮົາກົດໄປທີ່ບັນທຶກເລີຍ. ເມື່ອບັນທຶກແລ້ວໃຫ້ເຮົາເຂົ້າໄປທີ່ສ້າງລາຍໄດ້ ການສ້າງລາຍໄດ້. ເຊິ່ງຂັ້ນຕອນໂຕນີ້ໃຫ້ເຮົາກົດເຂົ້າໄປເລີຍ. ກໍຄືຂັ້ນຕອນທີ່ເຮົາສາມາດສ້າງລາຍໄດ້ສຳລັບ YouTube ເນາະ ກໍຄືເຮົາຕ້ອງມີຄົນຕິດຕາມຄົບ 1000 ຄົນ ແລ້ວກໍມີຄົນເບິ່ງໃນສາທາລະນະ ຫຼືວ່າມີຄົນເຂົ້າໄປຊົມວິດີໂອທີ່ເຮົາລົງໄປ 4000 ຊົ່ວໂມງຂຶ້ນໄປ ເຮົາຈຶ່ງສາມາດເປີດສ້າງລາຍໄດ້ໄດ້. ແລ້ວກໍສ່ວນຟີເຈີທີສອງ ການພິສູດຢືນຢັນແບບສອງຂັ້ນຕອນ. ຕົວນີ້ຈະເປັນຟີເຈີທີ່ YouTube ຫາກໍກຳນົດອອກມາເນາະ ເຊິ່ງມັນຈະມີຄວາມກ່ຽວພັນກັບ Google ຂອງເຮົາ. ກໍຮູ້ຢູ່ເນາະວ່າ Google ກັບ YouTube ມັນຈະເປັນບໍລິສັດດຽວກັນ ກໍຄືມັນຈະມີແບບຂັ້ນຕອນທີ່ເຮົາຕ້ອງຢືນຢັນສອງຊັ້ນ ເພື່ອຄວາມປອດໄພຂອງຊ່ອງຂອງເຮົາ ເພາະວ່າປ້ອງກັນການແຮັກ ຫຼືວ່າການອັບໂຫຼດຂໍ້ມູນຂອງເຮົາເນາະ ການຮົ່ວໄຫຼຂອງຂໍ້ມູນຂອງຊ່ອງ YouTube ເຮົາ. ດັ່ງນັ້ນ ຖ້າເປັນແນວນັ້ນ ເຮົາສາມາດທີ່ຈະເປີດການຢືນຢັນແບບສອງຂັ້ນຕອນ ເຊິ່ງວ່າເຮົາສາມາດໃຊ້ຕອນນີ້ໄດ້ເລີຍເນາະ. ດຽວຈະພາໄປເຮັດເລີຍ. ດຽວໃຫ້ເຂົ້າໄປທີ່ເປີດໃຊ້ງານດຽວນີ້ເລີຍເນາະ ເຂົ້າທີ່ເຂົ້າໄປ. ເຊິ່ງຕົວນີ້ມັນກໍຈະບອກໄວ້ເນາະວ່າ ເປີດການພິສູດຢືນຢັນແບບສອງຂັ້ນຕອນ, ທ່ານຈະຖືກປ່ຽນເສັ້ນທາງໄປຫາ Google Security ເພື່ອເປີດການພິສູດຢືນຢັນແບບສອງຂັ້ນຕອນສຳລັບບັນຊີຂອງທ່ານ. ນີ້ຈະຊ່ວຍປົກປ້ອງບັນຊີຂອງທ່ານຈາກການຖືກແຮັກ ຫຼື ຖືກລະເມີດ. ເມື່ອທ່ານເຮັດຂັ້ນຕອນນີ້ສຳເລັດ, ທ່ານຈະຖືກປ່ຽນເສັ້ນທາງກັບໄປຫາ YouTube ຄືນ. ເຊິ່ງຕົວນີ້ເຮົາຈະຢືນຢັນເລີຍກໍໄດ້ ຫຼືວ່າບໍ່ຢືນຢັນກໍໄດ້. ເຊິ່ງວ່າຕອນນີ້ເຮົາຈະຢືນຢັນໄປເລີຍເນາະ ເພື່ອຄວາມປອດໄພຂອງຊ່ອງຂອງເຮົາ. ເມື່ອຄລິກເຂົ້າໄປແລ້ວກໍມັນຈະອອກໜ້າແບບນີ້ເລີຍເນາະ. ເຊິ່ງວ່າເບີໂທທີ່ເຮົາໃສ່ກໍຈະເປັນເບີໂທແບບນີ້ເລີຍ. ເຊິ່ງວ່າເຮົາຈະໃຫ້ມັນໂຊ ສົ່ງຂໍ້ຄວາມໃຫ້ເຮົາເນາະ ຈະບໍ່ໃຫ້ມັນອັນນັ້ນ. ເຊິ່ງວ່າຕົວນີ້ເຮົາຈະປ່ຽນເບີໂທ ໃສ່ເບີໂທດຽວກັນ. ເມື່ອໃສ່ເບີໂທແລ້ວກໍໃຫ້ເຮົາຄລິກໄປ. ຈາກນັ້ນໃຫ້ເຮົາລໍຖ້າລະຫັດຂອງເຮົາທີ່ເຂົາເຈົ້າຈະສົ່ງມາທາງ Messenger ທາງໂທລະສັບຂອງເຮົາເນາະ. ໃຫ້ເຮົາກົດຢືນຢັນໄປເລີຍ. ເມື່ອຢືນຢັນແລ້ວໃຫ້ເຮົາກົດ Next ໄປເລີຍ. ກົດ Next ໄປມັນກໍແບບນີ້ແຫຼະເນາະ, ໃຫ້ເຮົາກົດ Turn on ເລີຍ, ຢືນຢັນຂັ້ນສຸດທ້າຍ. ຈາກນັ້ນມັນກໍຈະພາຊ່ອງຂອງເຮົາເດ້ງໄປທີ່ໜ້າແລກຂອງ YouTube ເນາະ. ນີ້ ເຊິ່ງວ່າໃຫ້ເຮົາກົດໄປທີ່ສືບຕໍ່ເລີຍ. ນີ້ ມັນກໍຈະເປັນແບບນີ້ເລີຍ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ກໍຢ່າລືມ ກ່ອນຈະຈາກກັນໄປ ກໍຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບແອດມິນແດ່ເນາະ. ເຊິ່ງວ່າສຳລັບຄລິບນີ້ກໍຂໍຈົບພຽງເທົ່ານີ້.